ຮຽບຮ້ອຍ ເອົາລະ ຈັບ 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 ເອົາ ຮຽບຮ້ອຍ ຮຽບຮ້ອຍພີ່ນ້ອງ ນີ້ ຮຽບຮ້ອຍທຸກຄົນ. ໂອ້ຍ ໂຕໃຫຍ່ ນີ້ ໂຕຍິງ ຄືຊິແມ່ນລະນີ້ ນີ້. ຫາເຫຍື່ອນີ້ມື້ນີ້ພີ່ນ້ອງເນາະ ຄືນນີ້ຊິໄດ້ນອນຖຽງນາແທ້ໆລະຄືນນີ້ນີ້. ສະບາຍດີ. ເອົາ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຮັບຊົມຢູ່ຕອນນີ້ເນາະ. ກະມື້ນີ້ພີ່ນ້ອງເນາະ ບ່າວຊີກະໄດ້ພາພີ່ພານ້ອງຫາຢູ່ຫາກິນຢູ່ທົ່ງໄຮ່ທົ່ງນາພີ່ນ້ອງເນາະ ກໍຄືເຮົາຊິໄປຫາເຫຍື່ອມື້ນີ້ ເອົາຮອບເດິກຈັກໜ່ອຍພີ່ນ້ອງ. ແມ່ນ ມາກັບນ້ອງຊາຍ ເພິ່ນພາ ນີ້ ອາວຸດເນາະ ອາວຸດຂອງເຮົາມື້ນີ້ ນີ້ ອາວຸດເນາະ. ແລ້ວກະມີອັນນີ້ເດ້ນີ້ ລອງໄປໃສ່ບ່ວງໜູນະ ນີ້ ລອງໄປໃສ່ບ່ວງໜູກາງຄືນມື້ນີ້ ບໍ່ວ່າຊິພໍ້ຮອຍໜູຫຼືບໍ່ເນາະ. ຕອນເພິ່ນກ່ຽວເຂົ້າໄດ໋ ຊ່ວງເພິ່ນກ່ຽວເຂົ້າຢູ່ນີ້ ຕາມທົ່ງນາເພິ່ນນີ້ ເພິ່ນວ່າຮອຍໜູກະຫຼາຍພີ່ນ້ອງ ແຕ່ວ່າຊ່ວງນີ້ກະບໍ່ຮູ້ເນາະ ບໍ່ຮູ້ວ່າມັນຊິມີຫຼືບໍ່ໃດ໋ ມີແຕ່ວ່າຊິມາລອງເບິ່ງມື້ນີ້ອີກພີ່ນ້ອງເນາະ. ມາພີ່ນ້ອງ ກ່ອນຮັບຊົມກະຢ່າລືມຝາກກົດໄລກົດແຊ ເພື່ອເປັນກຳລັງໃຈນະເດີພີ່ນ້ອງເນາະ. ວິທີຫາຢູ່ຫາກິນມື້ນີ້ ນີ້ແຫຼະພີ່ນ້ອງເອີຍ ອາວຸດຂອງເຮົາມື້ນີ້ເນາະ. ກຳລັງສ້າງຢູ່ຕອນນີ້ ກວ່າຊິໄດ້ອອກເດີນທາງນີ້ແຫຼະ ອຸປະກອນເຮົາມື້ນີ້ນີ້ ເອົາມາ ໃຫ້ນ້ອງຊາຍເພິ່ນມັດແທນ. ເອົາຕົວນີ້ວະ. ພໍ ດຶງກ່ອນ. ດຶງບໍ່? ມາ. ໄດ້ບໍ່ນີ້? ໄດ້. ນີ້ຂ້ອຍຈັບທີ່ມັນ ໄດ້ນະ. ຄືນນີ້ຊິໄດ້ນອນນາແລ້ວນະ ຄືນນີ້ນີ້ເນາະ. ເອົາແລ້ວ ເອົາຈັບ ໄປພີ່ນ້ອງເນາະ ມີແຕ່ວ່າລຸຍຕິດຕາມເບິ່ງນຳກັນພີ່ນ້ອງ. ຊິໄດ້ອອກໄປຫາແຖວອັນນີ້ ແຖວຄັນແທ ຫຼືວ່າແຖວ ຮະ ຫຼືວ່າແຖວອັນນີ້ ແຖວຫ້ວຍພຸ້ນ ຫ້ວຍນ້ອຍ ນີ້ ເຫັນບໍ່? ເອົ້າ ຄືບໍ່ໃສ່ບ່ວງເລີຍແຖວນີ້ເຮີ້ຍ. ເບິ່ງ ເບິ່ງ ເບິ່ງຮອຍ ເບິ່ງຮອຍມັນ ນີ້ ເຫັນບໍ່ພີ່ນ້ອງ? ໂອ້ ມີແຕ່ຮອຍໃໝ່ໆເດ້ນີ້. ໂອ້ ເບິ່ງຄັກໆເດີແຖວນີ້ເດີ ຊິຫາອັນນີ້ ຊອກຫາແຖວນີ້ກ່ອນພີ່ນ້ອງ. ໄປພີ່ນ້ອງເນາະ ມີແຕ່ວ່າເຮົາຊິລຸຍເລີຍເນາະ ຊິໄດ້ອອກຫາອັນນີ້ເຫຍື່ອງແຖວທົ່ງໄຮ່ທົ່ງນາເນາະ. ຈຸດປະສົງມື້ນີ້ເຮົາ ບໍ່ຮູ້ວ່າມື້ນີ້ເຮົາຊິໄປເຫຍື່ອງໂຕໃດເນາະພີ່ນ້ອງເນາະ ພໍ້ໂຕໃດກໍເອົາໂຕນັ້ນ. ມີແຕ່ວ່າເຮົາເລາະເຫຍື່ອງຫາຕາມອັນນີ້ເຂັມປ່າເນາະ ແຖວເຂດທົ່ງນາໜອງຊາຍ ມື້ນີ້ມາກັບບ່າວສຸມື້ນີ້ພີ່ນ້ອງເນາະ ມາສອງຄົນ. ຊິໄດ້ອັນນີ້ ອອກໄປຫາອັນນີ້ ເບິ່ງແຖວເຂັມຫ້ວຍນະພີ່ນ້ອງເນາະ ເພາະວ່າແຖວນັ້ນມັນຍັງມີອັນນີ້ ກົກໄມ້ ກົກໄມ້ຫຼາຍຢູ່ແຖວນັ້ນເນາະ. ຊິໄປການເບິ່ງ ຫຼືວ່າໄປເຫຍື່ອງເບິ່ງນົກແຖວໄມ້ນີ້ແຫຼະເນາະ. ບໍ່ວ່າຊິພໍ້ຫຼືບໍ່ໄດ໋ມື້ນີ້ ແລ້ວກະຊິອັນນີ້ລອງໄປເຫຍື່ອງໜູແຖວທົ່ງນາເນາະ. ຈຸດປະສົງມື້ນີ້ ບໍ່ຮູ້ວ່າມື້ນີ້ເຮົາຊິໄດ້ຫຍັງແດ່ມື້ນີ້ເນາະ ກ່ອນຊິຫາກິນມື້ນີ້. ໜູບໍ່? ໂຕໃດ? ເອົ້າ ນ້ອງຊາຍເພິ່ນພໍ້ເລີຍ. ເບິ່ງຮອຍ ອັນນີ້ຮອຍໜູເພິ່ນວ່າໂຕນີ້ ນີ້ ມີຢູ່ບໍ່ຫອຍ? ເຈົ້າຫັ້ນ ເຈົ້າເຫັນມີບໍ່? ເຫັນບໍ່? ໂອ້ ນີ້ເຂດແຖວນີ້ພີ່ນ້ອງ ຮອຍເກົ່າບໍ່? ລອງເບິ່ງເດີ ຫາເຫຍື່ອງແຖວເຂດປ່າອັນນີ້ກ່ອນ. ມາທຸກຄົນ ອັນນີ້ມາເບິ່ງຮອຍໜູນີ້ ມີແຕ່ຮອຍໃໝ່ໆເນາະ. ຊິມາເຫຍື່ອງຕາມຮອຍນີ້ນະ ບໍ່ຮູ້ວ່າ ຊິພໍ້ຫຼືບໍ່ເດີ. ຕອນນີ້ນ້ອງຊາຍເພິ່ນກຳລັງຕາມຫາໂຕໜູຢູ່ ເຫັນຮອຍໃໝ່ໆ ພີ່ນ້ອງ. ດຽວຊິອັບເດດໃຫ້ເບິ່ງນຳກັນເດີພີ່ນ້ອງນີ້. ມາ ດຽວຊິອັບເດດໃຫ້ເບິ່ງນຳກັນ. ເຫັນບໍ່? ນີ້ນະ ນີ້ພີ່ນ້ອງ ນະ ເຫັນບໍ່? ໃໝ່ໆເລີຍນີ້. ໂອ້ ບໍ່ມີກັບດັກອີ່ສັງເລີຍມື້ນີ້ເນາະ. ນີ້ນະ ເຫັນບໍ່? ອັນນີ້ມັນເປັນຮູຂຸດໃໝ່ໆເດ້. ເອີ ມັນເຈາະໃໝ່ໆນີ້. ບໍ່ແມ່ນ ປາໂທ້ ດຽວຊິຕາມຫາຕາມນີ້ເນາະ ຮອຍໂຕນີ້ ບໍ່ວ່າຊິພໍ້ຫຼືບໍ່. ນີ້ ເຫັນມາພໍ້ອັນນີ້ ໂອ້ຍ ເຫັນບໍ່ພີ່ນ້ອງ? ນີ້ນະ ຂີ້ມັນມີໄວ້ເນາະ ປະມານຫວ່າງແລງນີ້ແຫຼະນີ້ ໂຕນີ້ນີ້ ຍັງມີໄດ໋ເຮີ້ຍ ຍັງຢູ່ໄດ໋ ເຫັນບໍ່ນີ້? ຮອຍໃໝ່ໆເລີຍໄດ໋ນີ້ ພີ່ນ້ອງ. ໂອ້ໂຫ ເຮີ້ຍ ເຮີ້ຍ ນ້ອງຊາຍ ພໍແລ້ວ ພໍແລ້ວ ມັນມີໂຕໜຶ່ງຢູ່ນີ້ ຢູ່ໃນຮູນີ້. ແມ່ນໆ ມັນເຂົ້າຢູ່ນີ້ແຫຼະ. ໂຕເຈົ້າຍິງຫັ້ນບໍ່? ບໍ່ນະ ບໍ່ນະ. ເອີ ຄືຊິແມ່ນໂຕໃຫຍ່ ມັນມາ ມັນເຂົ້າເອົາອີ່ຫຼີ ແມ່ນໆ ແມ່ນໆ. ໂອ້ໂຫ ມາຕິ ບໍ່ຜິດຄວາມ ບໍ່ຜິດຄວາມເລີຍ ອີ່ຫຼີ ອີ່ຫຼີ. ໝົດກ່ອນຕິຂອງເຈົ້າ ໝົດກ່ອນບໍ່? ເອີ ບໍ່ ໝົດກ່ອນບໍ່? ຮະ ຂອງເຈົ້າຕິ. ໂອເຄ ໂອເຄ ໂອ້ ພໍແລ້ວທຸກຄົນ ເຫັນແລ້ວ ແມ່ນໆ ເຫັນແລ້ວ. ໂອ້ໂຫ ໂອ້ໂຫ ນີ້ມັນຄືບໍ່ມີຮູທາງອື່ນບໍ່ວະ? ໂຕມັນແລ່ນ ຂ້ອຍຍິງຫວ່າງຢານີ້ນະ. ແມ່ນບໍ່? ແມ່ນ. ຮ້ອຍທຸກຄົນ ຮຽບຮ້ອຍ ນັ້ນນະ ນັ້ນນະ ຍັງ ເຈັບໂຕ ນີ້ ເອີ ມອງໂຄມຂ້ອຍ ເອີ ເຫັນບໍ່? ນີ້ນະ ນີ້ໂຕໜູ ເຈັບໂຕຢູ່ ເຈັບໂຕຢູ່. ຮຽບຮ້ອຍທຸກຄົນ ຮຽບຮ້ອຍ ຍັງບໍ່? ຮຽບຮ້ອຍ ໄຫນ ໄດ້ແລ້ວບໍ່? ຮຽບຮ້ອຍ ພີ່ນ້ອງ ດຽວກ່ອນ ໃສ່ ຮຽບຮ້ອຍທຸກຄົນ ໂອ້ຍ ໂຕໃຫຍ່ ນີ້ ໂຕເຈົ້າຍິງ ຄືຊິແມ່ນລະນີ້ ນີ້ ຮຽບຮ້ອຍທຸກຄົນ ຄືຊິວ່າແມ່ນ ຮຽບຮ້ອຍ ໜູພຸກ ໂອ້ຍ ຮຽບຮ້ອຍມື້ນີ້ ໂອ້ຍ ໄດ້ການ ໄດ້ການເຮົາມື້ນີ້ ຮຽບຮ້ອຍທຸກຄົນ ເອີ ສີມືລ້ວນໆ ເອີ ຄືຊິແມ່ນໂຕນີ້ນີ້ແຫຼະ. ແມ່ນບໍ່? ໃຫຍ່ບໍ່ ໂຕຂອງຍາຍເຈົ້າເຫັນນັ້ນ? ໃຫຍ່ ໂຕໃຫຍ່ບໍ່? ໂອ້ ຮຽບຮ້ອຍທຸກຄົນ ໝານໆ ເອີ ໄດ້ແລ້ວ ໄດ້ແລ້ວພີ່ນ້ອງ ຮອບແລກແຮກໝານມື້ນີ້. ໂອ້ ຮຽບຮ້ອຍ ເອົາລະ ຈັບ ເອົາ ຮຽບຮ້ອຍ ຮຽບຮ້ອຍພີ່ນ້ອງ ນີ້ ຕົກແລ້ວ ຮຽບຮ້ອຍ ອືຫື ຮຽບຮ້ອຍ ໂຕອະໄລນະ? ໂອ້ ນົກ ນົກໂຕໃຫຍ່ ດຽວ ໂອ້ໂຫ ນີ້ສີມືບ່າວສີມື້ນີ້ ນົກອີ່ຫຍັງນະ? ຮະ? ເຂົາ ໃສ່ ເຂົາ ນົກເຂົາຫວາ? ນີ້ ໂອ້ໂຫ ແມ່ນບໍ່? ແມ່ນແລ້ວ ໂອ້ ເບິ່ງກ່ອນ ຖືກ ນີ້ພີ່ນ້ອງ ໝານແລ້ວ ໝານແລ້ວ ເອີຍ ມັນຢູ່ບ່ອນສູງໆນີ້ນະ ໝ່ອງນີ້ນີ້ ອໍ ບາງຢ່າງນີ້ໂຕໜຶ່ງ ຍິງບໍ່ຖືກ ບໍ່ຖືກ ບາງຢ່າງນີ້ ຖືກໄມ້ ຮຽບຮ້ອຍພີ່ນ້ອງ ໄດ້ແລ້ວໂຕໜຶ່ງ ເອົ້າ ໝານໆ ລຸຍຕໍ່ມື້ນີ້ ໂອ້ ຫາ ເອີ ຫາອັນນີ້ ຮອຍໜູນີ້ກໍຍາກ ກໍເລີຍໄດ້ ເພາະວ່າແຖວນີ້ມັນມີເຂດປ່າ ແລ້ວກໍມີໄມ້ເນາະ ກໍເລີຍໄດ້ ອັນນີ້ຫາເຫຍື່ອນົກກ່ອນ. ອີ ພີ່ນ້ອງ ໝານແລ້ວ ໝານແລ້ວ ໄດ້ແລ້ວ ໄດ້ໂຕໜຶ່ງແລ້ວ ໂອ້ ອອກໄປການມື້ນີ້ ໝານໆ ສຸດຍອດ ສຸດຍອດ ນີ້ ເອົາໂຕນີ້ນີ້ແຫຼະ ອາວຸດເຮົານີ້ ພີ່ນ້ອງເຫັນບໍ່? ບາງຢ່າງບ່າວສີຍິງບໍ່ຖືກໂຕໜຶ່ງ ຖືກໄມ້ ເຮັດຈັ່ງໃດ? ອ້າວ ມັນກັດບໍ່? ໂອ້ ບໍ່ທັນຕາຍເນາະ. ໄປພີ່ນ້ອງ ລຸຍໆ ໄປເບິ່ງນຳກັນມື້ນີ້ອີກເນາະ. ມື້ນີ້ຊິໄດ້ພາພີ່ນ້ອງໄປເຍືອງໜູ ແລ້ວກະຫາເຍືອງນົກ ເຍືອງຂຽດນີ້ແຫຼະພີ່ນ້ອງເນາະ. ເຫັນຫຍັງກະເອົາໝົດພີ່ນ້ອງເນາະ. ໄປພີ່ນ້ອງ ໄປເບິ່ງນຳກັນເນາະ ລຸ້ນຕໍ່ໄປ. ມື້ນີ້ໄດ້ແລ້ວ ໝານແລ້ວ ໂຕໜຶ່ງແລ້ວ. ເຮີ້ຍ ເຮີ້ຍ ໂອ້ຍ ມື້ນີ້ ຄືນນີ້ຊິໄດ້ນອນເດິກ ອັນນີ້ຊິໄດ້ນອນນາແທ້ໆລະຄືນນີ້ນີ້ນະ. ນີ້ ນອນຖຽງນານ້ອງຊາຍບ່າວສຸ ເພາະວ່າມື້ນີ້ກະໄດ້ໄປຫາຢູ່ຫາກິນທາງທົ່ງໄຮ່ທົ່ງນານ້ອງຊາຍມື້ນີ້ເນາະ. ເພິ່ນ ອັນນີ້ຈີ່ຂຽດ ອັນນີ້ຢາກກິນຂຽດນີ້ ໄດ້ບໍ່ຫຼາຍຂຽດພີ່ນ້ອງເອີຍ ເພາະວ່າອັນນີ້ເນາະ ເຟືອງຫຼາຍ ກອງເຟືອງຫຼາຍ ຫາເຍືອງບໍ່ໄດ້ມື້ນີ້. ໄດ້ໂຕໜູ ແລ້ວກະໄດ້ໂຕນົກ ມື້ນີ້ກະພໍໝານຢູ່. ດຽວຊິເອົາໃຫ້ເບິ່ງ. ມາແຕ່ເຍືອງ ກະໄດ້ມາພັກຜ່ອນເນາະ. ຊິໄດ້ອັນນີ້ປີ້ງ ດັງໄຟ ແລ້ວກະປີ້ງຂຽດພີ່ນ້ອງນີ້. ໄດ້ບໍ່ຫຼາຍເນາະ ຂຽດມື້ນີ້ ໄດ້ປະມານປ໋ອງໜຶ່ງສອງປ໋ອງນີ້ແຫຼະ. ອັນນີ້ກະຊິລອງຈີ່ລອງກິນເບິ່ງເນາະ ມັນຊິມັນສ່ຳໃດຂຽດຍາມອັນນີ້ ລະດູໜາວນີ້. ພຸ້ນ ນ້ອງຊາຍກະເພິ່ນຍັງຫາໄປຈັບຂຽດ ອອກໄປຫວ່າງຢານີ້ ຫວ່າງກີ້ນີ້. ຫາເຍືອງນີ້ມື້ນີ້ພີ່ນ້ອງເນາະ. ຄືນນີ້ຊິໄດ້ນອນຖຽງນາແທ້ໆລະຄືນນີ້ນີ້. ນອນຖຽງນານ້ອງຊາຍເນາະ ບ່າວສຸນີ້ແຫຼະ. ອາກາດກະໜາວ ຕອນນີ້ກະຊົ່ວໂມງເວລາກະ 12 ໂມງກາງຄືນແລ້ວເດ້ ບໍ່ທັນໄດ້ນອນນະ. ຮອຍໜູກະຫຼາຍພີ່ນ້ອງເອີຍ ແຕ່ວ່າເຮົາເຍືອງຫັ້ນບໍ່ເຫັນໂຕນະ ມັນຮົກຫຼາຍແດ່ຍາມນີ້ ບໍ່ຄືລະດູເດືອນ 3 ເດືອນ 4 ນີ້ນະ ແບບໃບຫຍ້າໃບສັງມັນແຫ້ງເບິດເນາະ ແຫ້ງຫ່ຽວເບິດ. ກໍພໍໄດ້ຍິນໄດ້ສຽງໜູ ເວລາໜູມັນແລ່ນໜີ. ອັນນີ້ຍັງວ່າມີໃບຫຍ້າຍັງຂຽວຢູ່. ຫາອັນນີ້ ເຍືອງໂຕໜູນີ້ກໍຍາກເດ້ ເພາະວ່າມັນຮົກແດ່. ກໍພໍໄດ້ໝານຢູ່ພີ່ນ້ອງ ໄດ້ທັງໜູ ໄດ້ທັງອັນນີ້ນົກມື້ນີ້ ໝານໆຢູ່. ມາຫາຢູ່ຫາກິນແຖວທົ່ງໄຮ່ທົ່ງນານ້ອງຊາຍບ່າວສຸເນາະ. ນ້ຳໝອກພີ່ນ້ອງເອີຍ ເປັນນ້ຳໝອກເບິດຕິດແຖວນີ້ ແຖວດອກຫຍ້າ. ອາກາດໜາວ ໂຄດໜາວເລີຍມື້ຄືນນີ້ ນອນບໍ່ຫຼັບມື້ຄືນນີ້. ຕາເວັນກໍອອກແຕ່ເຊົ້າເນາະ ພໍດີມື້ຄືນກໍໄດ້ນອນຕອນ 3-4 ໂມງນີ້ແຫຼະ ນອນຄາວດຽວນະ. ບັນຍາກາດຢູ່ໄຮ່ຢູ່ນາເນາະພີ່ນ້ອງເນາະ ທົ່ງໄຮ່ນາເປັນທົ່ງກວ້າງໃຫຍ່ ແຖວ ບ້ານພູໂຮມ ແຖວເຂດທົ່ງນາບ້ານເຮົາພີ່ນ້ອງເນາະ. ຫຼາຍຄອບຫຼາຍຄົວ. ຄືນນີ້ກໍໄດ້ໄປຫາເຍືອງແຖວຫ້ວຍແຄມນາພີ່ນ້ອງເນາະ ໄດ້ທັງນົກທັງໜູມື້ຄືນນີ້. ໂອ້ຍ ອາກາດໂຄດໜາວເລີຍພີ່ນ້ອງເອີຍ ບໍ່ຈັກຊິນອນເລີຍມື້ຄືນນີ້. ຈັ່ງໃດ ຄືນນີ້ກໍພາກັນຫາໄປເຍືອງແຖວທົ່ງນາ ພໍດີໄດ້ພາກັນນອນຖຽງນາຄືນນີ້. ບໍ່ຈັກຊິນອນຈັ່ງໃດເລີຍພີ່ນ້ອງ ອາກາດກໍໂຄດໜາວເລີຍ. ນີ້ ນອນຖຽງນານ້ອງຊາຍເນາະ ບ່າວເລິກ. ກໍມື້ຄືນນີ້ກໍໄດ້ໄປຫາເຍືອງແຖວເຂດນີ້ນີ້ລະເນາະ. ແຖວນີ້ກໍໂຄດຫຼາຍເລີຍ ຮອຍໜູນະ ແຕ່ວ່າເຮົາບໍ່ພໍ້ໂຕໜູຊ້ຳ ເພາະວ່າມັນຫົກຫຼາຍໆ ພີ່ນ້ອງເນາະ. ບໍ່ຄືຍາມອັນນີ້ເດືອນ 3 ເດືອນ 4 ຫຍ້າກະແຫ້ງຫ່ຽວເນາະ. ອັນນີ້ຫຍ້າຍັງ ໃບຍັງຂຽວຢູ່ເນາະ. ຫາເຍືອງກະຍາກແລ້ວ ມັນຫົກຫຼາຍ ບໍ່ເຫັນໂຕໜູ. ເອົາ ພີ່ນ້ອງເນາະ ກະຄລິບນີ້ບ່າວຊີກະໄດ້ອັບເດດສ່ຳນີ້ໄປກ່ອນພີ່ນ້ອງເນາະ. ແລ້ວກະຂອບໃຈຫຼາຍໆ ພີ່ນ້ອງທຸກໆທ່ານເນາະ ທີ່ເຂົ້າມາຮັບຊົມ ແລ້ວກະມາໃຫ້ກຳລັງໃຈເນາະ. ເອົາ ກ່ອນຊິປິດຄລິບນີ້ກະ ບ່າວຊີກະຂໍວ່າກາບສະບາຍດີ ບາຍບາຍ ເຈີກັນຄລິບຕໍ່ໄປພີ່ນ້ອງ.